ໂຕຮ້ອນ ໂດນຮອກແຮງພຸ້ນນະ ໂຕຮ້ອນເດ້ນີ້ພີ່ນ້ອງ ຮອກແຮງ ທອດແລ້ວມັນແກ້ມ ປາດິບກໍມີ ຂຽດກໍມີພຸ້ນນະ ຂຽດແຫ້ງ ຂຽດ ຂຽດແຫ້ງ ຂຽດແຫ້ງເດີ ໂລ 400,000 ເດີພີ່ນ້ອງ ແກງຕຸ້ງ ຕຸ້ງ ຈີຊອນຫວາ? ເອີ ຈີຊອນທີ່ກົດກຳແມງໄມ້ຜະສົມ ອັນນີ້ແມ່ນຫຍັງ? ຂຽດ ຂຽດ ຂຽດນ້ອຍ. ສະບາຍດີທຸກຄົນ ມື້ນີ້ເຮົາຢູ່ທີ່ແຂວງຊຽງຂວາງເນາະ ເຮົາຊິພາທຸກຄົນໄປເລາະອັນຕະຫຼາດນ້ຳຫງຳກັນເນາະພີ່ນ້ອງ ໄປເບິ່ງກັນ ອາຫານການກິນຢູ່ທີ່ຕະຫຼາດນ້ຳຫງຳຊິມີຫຍັງຂາຍ ແລ້ວກໍໄປເບິ່ງຊາວບ້ານມາຂາຍຫຍັງແດ່ເນາະພີ່ນ້ອງ ເຮົາໄປເບິ່ງກັນ ການຄ້າຂາຍຢູ່ຊຽງຂວາງມີຫຍັງ ໄປເບິ່ງ. ອັນນີ້ແຄມທາງເນາະ ຕົວນີ້ຈະເປັນເຂົາເຮັດຕະຫຼາດໃໝ່ ອັນນີ້ມາເປີດທາງດ້ານໜ້ານີ້ຂາຍ ໂລໜຶ່ງ 60,000 ຂຽດຫວາ? ເອີ ໂຕຂຽດ. ທາງດ້ານໜ້ານີ້ເປັນຕະຫຼາດໃຫຍ່ແນ່ນອນທາງໃນ ແຕ່ວ່າຊິຍ່າງໄປແຄມທາງເນາະ ໄປເບິ່ງຕາມແຄມທາງ. ດ້ານນີ້ຂາຍປາ ປາ ຂາຍປາແຫ້ງ ເຄື່ອງເບຍເນາະ ປາ ເດ ມາພີ້ລູກ ພີ້ ຍ່າງໄປ ຄົນຫຼາຍເນາະ ມາຕະຫຼາດ ຄົນຫຼາຍອີ່ຫຼີ. ນີ້ອາຫານການກິນ ໂອ້ ຕົ້ມໄກ່ເນາະ ອາຫານລາວ ຂາຍຂະໜົມເນາະ ໂຕລັນ ຕົ້ມເມັນເນາະ ກະຫອມ. ຕົ້ມໜູເນາະ ອັນນີ້ກະຮອກແມ່ນບໍ່? ໄກ່ປ່າ ນົກແອ່ນຕຸ້ງ ນົກແອ່ນຂາຍແນວໃດ? ນົກແອ່ນ ໂລທີ່ 300,000 ຂາຍເປັນໂລອະ ເອົາໄປ 30,000 ເລີຍເນາະ ອັນນີ້ລໍ ລໍລັນ ລໍລັນຫວາ? ເອີ ຂາຍຈັ່ງໃດ? ໂລ 25 ໂລ 25,000 ເອີ ເອົາຈັກໂລ? ເອົາຈັກໂລ? ອັນນີ້ໂຕຫຍັງ? ໂຕຮອນຫວາ? ອໍ ໂຕຮອນ ໂດນຮອກແຮງພຸ້ນນະ ໂຕຮອນເດ້ນີ້ພີ່ນ້ອງ ຮອກແຮງ ທອດແລ້ວມັນແກ້ມເຫຼົ້າພຸ້ນນະ. ຂາຍແນວໃດໂຕຮອນນີ້? ເຈົ້າຂາຍ ໂລ 300,000 ໂລ 350,000 ໂຕຮອນພີ່ນ້ອງ ໂລ ໂອ້ ສາມໂຕ ໂຕຮອນ. ອັນນີ້ປາ ປາບູ ປາບົວ ເອີ ປາຫ້ວຍນີ້ເນາະ ປາຫ້ວຍ. ຍ່າງໄປໃນຕະຫຼາດຊິມີຫຍັງເນາະ ເຂົ້າໃນຕະຫຼາດ. ອັນນີ້ຍັງຢູ່ດ້ານນອກເນາະ ຢູ່ດ້ານນອກ. ຈີຊອນຫວາ? ເອີ ຈີຊອນທີ່ກົດກຳແມງໄມ້ຜະສົມ ຂາຍແນວໃດ? ໂລ 80,000 ໂລ 80 ບາດ. ເຈົ້າ ອັນນີ້ແມ່ນຫຍັງ? ຂຽດ ຂຽດ ຂຽດນ້ອຍ ນີ້ 30,000 ຈັກໜ້ອຍກັບມາເລາະເບິ່ງລະ. ນໍລັນຫຼາຍເນາະ ນໍລັນນີ້ ແມ່ນແຫຼະ. ໂອ້ ໄຂ່ມົດສົ້ມແຊບ ໃສ່ໄວ້ ນີ້ ທາງດ້ານນີ້ຂາຍຊີ້ນແຫ້ງເດ້. ແອນກໍມີ. ຊື້ຊ່ອຍແມ່ນີ້ນະເນາະ ໂລ 20 ພັນ. ອີຫຍັງ ນີ້ບໍ່? ໄມ້ນີ້ນະ. ເລາະເບິ່ງກ່ອນຈັກໜ່ອຍ ໜ້ອຍໜຶ່ງ. ດຽວເພິ່ນຢູ່ບ້ານຂາຍ ເພິ່ນຂາຍ. ສັດປ່າມີຫຼາຍ ໄກ່ປ່າກັບອີຫຍັງ ໄກ່ປ່າ. ອັນນີ້ແມ່ນຫຍັງ? ໄຂ່ເມົາ. ຊີ້ນຫຼອດ ຊີ້ນໝູປ່າ ພວງລະເດ້ ພວງລະແສນ ຊີ້ນໝູປ່າ. ນົກແອນ ນົກແອນເນາະ ນົກແອນຕຸ້ງ. ບໍ່ມີແບບສູດອັນຕົ້ນຕຳລັບເນາະ. ແມ່ນແຫຼະ ອັນນີ້ບໍ່ ເກືອບແລ້ວ. ຂາຍຈັ່ງໃດ? ແສນໜຶ່ງ 22 ໂຕ. ເອີ ແສນໜຶ່ງ 22 ໂຕ. ດຽວລະມັກໂຕຕຸ້ງບໍ່? ອັນນີ້ກໍໂຕແມ່ເນາະ ນີ້ນະ ກະຮອກກໍມີ. ອັນນີ້ແມ່ນໂພນຫຍັງ? ໂພນກະຫອນ. ໂພນຫອນ. ກະຮອກໂຕມັນຂາຍແລ້ວ. ໂຕເຫັນຢູ່ນອກຢູ່ ເຂົາເຈົ້າຂາຍ. ອັນໂລລະ 20 ພັນ. 15 ເອົາບໍ່? 15 ເອົາບໍ່? ແຈ່ວບອງ ແມ່ນບໍ່? ປາແດກພຸ້ນນະ. ເລາະບໍ່ຄ່ອຍຫຼາຍກໍໄດ້ ບໍ່ຮູ້ຈັກຊື່ເລີຍ. ນີ້ແມ່ນຫຍັງ? ນົກຂວາວ ແມ່ນບໍ່? ນາງໝົດລະວ່າຢູ່ນີ້. ອັນນັ້ນ ທາງດ້ານນີ້ຈະເປັນຂາຍແນວກິນເນາະ ຂາຍອາຫານການກິນ ມາທາງນີ້ນະ. ເລີຍເຈົ້າ ນ້ຳອ້ອຍມາເອົາເລີຍ. ພຸ້ນ ແຈ່ວບັກຫຼາຍ. ໂຕຕຸນ ໂຕຕຸນ ບໍ່ເປັນຫຍັງຕິ ແມ່ນ ຖ່າຍຮ້ານ ຖ່າຍເບິ່ງ ອັນນີ້ແມ່ນຫຍັງ? ອັນນີ້ແມ່ນຫຍັງ? ໂອ້ ຂຽດແຮງ ແກ້ມເຫຼົ້າເນາະ ແອນກໍມີ ແອນຕຸ້ງ ແຈ່ວຫຼາຍເນາະ. ແຈ່ວບອງມັນ ຕົວນີ້ຈະບໍ່ມັກ ເອົາ ບໍ່ຄືກັນເນາະ ຄົນລະລົດຊາດ ເຜັດບໍ່ໄຫວ. ເອີ ກໍໄດ້ໄປເອົາກ່ອນແຫຼະ ໄປ. ໂອເຄ ກໍປະມານນັ້ນແຫຼະ ຕະຫຼາດຊຽງຂວາງ ຕະຫຼາດນ້ຳງຳຊຽງຂວາງ ເລາະເບິ່ງເນາະພີ່ນ້ອງ ປະມານນີ້ແຫຼະ. ກັບວຽງກ່ອນ ຢ່າລືມໄປກົດໄລ ກົດຕິດຕາມ ກົດ Subscribe ເນາະ ຖ້າມັກ ຖ້າຖືກໃຈ. ຄລິບນີ້ຈົບພຽງເທົ່ານີ້ເດີ ບາຍບາຍ.